ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນພຸດ ວັນທີ 13 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເລຂາຄະນະພັກນະຄອນຫຼວງວຽງຈັນ ຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມ. ໂດຍປະຕິບັດຕາມຈົດໝາຍເຊື້ອເຊີນຂອງສະຫາຍເລຂາຄະນະພັກນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ລົງວັນທີ 30 ມັງກອນ 2026, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ໄລຍະປີ 2026 ຫາ 2030, ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ແຂວງແຂງຮົວ ໄລຍະປີ 2024 ຫາ 2028 ແລະ ບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໄລຍະປີ 2026 ຫາ 2030. ສະນັ້ນ, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຈຶ່ງໄດ້ນຳພາຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ລະຫວ່າງວັນທີ 11 ຫາວັນທີ 16 ພຶດສະພາ 2026 ໂດຍການຕ້ອນຮັບຂອງສະຫາຍ ນາງ ຫວຽນ ແທງລອງ ຫົວໜ້າຫ້ອງການຄະນະພັກນະຄອນຫຼວງຮ່າໂນ້ຍ ພ້ອມດ້ວຍເອກອັກຄະລັດຖະທູດລາວປະຈຳຫວຽດນາມ ແລະ ພາກສ່ວນກ່ຽວຂ້ອງໃຫ້ການຕ້ອນຮັບ. ຈຸດປະສົງໃນການເດີນທາງໄປຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ເພື່ອເປັນການເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງໂຮຈິມິນ ແນໃສ່ເພື່ອຊຸກຍູ້ ແລະ ເປີດກວ້າງສາຍພົວພັນຮ່ວມມືແບບຮອບດ້ານ ລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນ ແລະ ແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະໃໝ່ ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ນອກນັ້ນກໍເພື່ອເປັນການສືບຕໍ່ແຜນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ຢູ່ນະຄອນຫຼວງຮ່າໂນ້ຍ ທີ່ໄດ້ເລື່ອນຈາກແຜນການເດີນທາງໃນເດືອນກຸມພາ 2026 ເພື່ອຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ທີ່ໄດ້ລົງນາມຮ່ວມກັນໄລຍະປີ 2026 ຫາ 2030 ແລະ ເພື່ອເປັນການທົບທວນຕີລາຄາການຮ່ວມມືລະຫວ່າງນະຄອນຫຼວງວຽງຈັນ, ແຂວງແຂງຮົວ ແລະ ນະຄອນຫຼວງໂຮຈິມິນ ໃນໄລຍະທີ່ຜ່ານມາ, ພ້ອມທັງວາງທິດທາງການຮ່ວມມືໃນຕໍ່ໜ້າອີກດ້ວຍ. ສອງກະຊວງລາວ-ຫວຽດນາມເພີ່ມທະວີການຮ່ວມມືສອງຝ່າຍ. ກອງປະຊຸມພົບປະສອງຝ່າຍລະຫວ່າງກະຊວງວັດທະນະທຳ ແລະ ການທ່ອງທ່ຽວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈັດຂຶ້ນໃນວັນທີ 12 ພຶດສະພານີ້ ຢູ່ທີ່ນະຄອນຫຼວງວຽງຈັນ. ຄະນະຜູ້ແທນຝ່າຍລາວ ນຳໂດຍທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ຝ່າຍຫວຽດນາມນຳໂດຍທ່ານນາງ ເລິມ ທີເຟືອງ ແທງ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ, ມີບັນດາຄະນະຜູ້ແທນສອງຝ່າຍເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວວ່າ ໃນການພົບປະຄັ້ງນີ້ ເພື່ອປຶກສາຫາລືສືບຕໍ່ລົງນາມແຜນການຮ່ວມມືສອງຝ່າຍສະບັບໃໝ່ ລະຫວ່າງສອງກະຊວງ, ແນໃສ່ປະກອບສ່ວນເຂົ້າໃນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ໃນໄລຍະຜ່ານມາ, ເວົ້າລວມ, ເວົ້າສະເພາະໃນຂົງເຂດວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນເມື່ອກ່ອນກໍຄືວຽກງານວັດທະນະທຳໃນປັດຈຸບັນ, ຖືໄດ້ວ່າສອງກະຊວງໄດ້ມີການປະສານສົມທົບກັນຢ່າງໃກ້ຊິດ ແລະ ຕໍ່ເນື່ອງ, ເຮັດໃຫ້ການປະຕິບັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້ໄດ້ຮັບຜົນສຳເລັດເປັນກ້າວໆ, ພ້ອມທັງຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດການຮ່ວມມືສອງຝ່າຍ ດ້ານວັດທະນະທຳ ແລະ ການທ່ອງທ່ຽວຂອງສອງກະຊວງ ໃນໄລຍະ 5 ປີຜ່ານມາ 2021 ຫາ 2025 ເປັນຕົ້ນ ດ້ານວັດທະນະທຳ ແລະ ວຽກງານການທ່ອງທ່ຽວ. ທ່ານນາງ ສວນສະຫວັນ ວິຍະເກດ ຍັງໄດ້ສະແດງຄວາມເຊື່ອໝັ້ນວ່າ ບົນຈິດໃຈສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຂອງຊາດເຮົາ, ໝາກຜົນຂອງການພົບປະຄັ້ງນີ້ຈະເປັນບ່ອນອີງໃຫ້ສອງຝ່າຍ ກໍຄືສອງກະຊວງ ເພື່ອຊຸກຍູ້ການຮ່ວມມືສອງຝ່າຍດ້ານວັດທະນະທຳ ໃຫ້ນັບມື້ນັບເຂົ້າສູ່ລວງເລິກ, ແທດເໝາະກັບຕົວຈິງ ແລະ ມີປະສິດທິຜົນຍິ່ງຂຶ້ນ, ແນໃສ່ປະກອບສ່ວນຢ່າງແຂງແຮງເຂົ້າໃນການລຶບລ້າງຄວາມທຸກຍາກ ກໍຄືການພັດທະນາເສດຖະກິດສັງຄົມຂອງສອງປະເທດໃຫ້ດີຂຶ້ນເລື້ອຍໆ. ທ່ານນາງ ເດີມ ທິ ເຟືອງແທ່ງ ໄດ້ຕີລາຄາສູງຕໍ່ການຮ່ວມມືອັນມີປະສິດທິຜົນລະຫວ່າງສອງກະຊວງໃນຫຼາຍປີທີ່ຜ່ານມາ, ເຊິ່ງສອງຝ່າຍໄດ້ປະສານສົມທົບຈັດຕັ້ງຫຼາຍກິດຈະກຳດ້ານວັດທະນະທຳ ແລະ ສິລະປະຢ່າງຄຶກຄື້ນ ເຊັ່ນ ສັບປະດາວັດທະນະທຳຫວຽດນາມຢູ່ລາວ, ສັບປະດາວັດທະນະທຳລາວຢູ່ຫວຽດນາມ, ງານບຸນມະໂຫຼານ, ແລກປ່ຽນວັດທະນະທຳ, ກິລາ ແລະ ທ່ອງທ່ຽວເຂດຊາຍແດນຫວຽດນາມ-ລາວ, ຄ້າຍສ້າງສັນປະຕິມາກຳຫວຽດນາມ-ລາວ, ການເຂົ້າຮ່ວມບັນດາງານມະໂຫຼານວັດທະນະທຳ, ສິລະປະສາກົນຢູ່ຫວຽດນາມ. ບັນດາກິດຈະກຳດ້ານວັດທະນະທຳ ແລະ ສິລະປະດັ່ງກ່າວ ໄດ້ປະກອບສ່ວນຢ່າງຕັ້ງໜ້າ ໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງຫວຽດນາມ-ລາວໃຫ້ແໜ້ນແຟ້ນຍິ່ງໆຂຶ້ນ. ຮອງປະທານປະເທດຕ້ອນຮັບທູດສະວິດເຂົ້າຢ້ຽມຄຳນັບອຳລາ. ທ່ານນາງ ວຽງທອງ ສີພັນດອນ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ເປໂດ ສະວາເລັນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະວິດປະຈຳລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ ແຫ່ງລາຊະອານາຈັກໄທ ເຂົ້າຢ້ຽມຄຳນັບອຳລາໃນວັນທີ 12 ພຶດສະພານີ້ ທີ່ທຳນຽບປະທານປະເທດ ເນື່ອງໃນໂອກາດທ່ານທູດສຳເລັດການປະຕິບັດໜ້າທີ່ການທູດປະຈຳລາວ. ໃນໂອກາດດັ່ງກ່າວ, ທ່ານນາງ ວຽງທອງ ສີພັນດອນ ໄດ້ສະແດງຄວາມຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ທ່ານທູດທີ່ສຳເລັດການປະຕິບັດໜ້າທີ່ການທູດປະຈຳລາວໃນຄັ້ງນີ້. ຕະຫຼອດໃນໄລຍະການປະຕິບັດໜ້າທີ່ເປັນເວລາ 2 ປີ, ທ່ານທູດໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປະກອບສ່ວນເຂົ້າໃນການເສີມຂະຫຍາຍການພົວພັນຮ່ວມມື ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະວິດ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ອວຍພອນໃຫ້ທ່ານທູດຈົ່ງເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ແລະ ປະສົບຜົນສຳເລັດໃນໜ້າທີ່ໃໝ່ທີ່ມີກຽດຂອງທ່ານ. ທ່ານທູດກໍໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈຕໍ່ການຈັດຕັ້ງທຸກພາກສ່ວນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຮ່ວມມື ແລະ ອຳນວຍຄວາມສະດວກທຸກຢ່າງຕະຫຼອດໃນໄລຍະການປະຕິບັດໜ້າທີ່ ຈົນໄດ້ຮັບຜົນສຳເລັດໃນການປະຕິບັດໜ້າທີ່ໃນຄັ້ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະວິດ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 4 ກັນຍາ 1963. ສອງປະເທດໄດ້ມີສາຍພົວພັນມິດຕະພາບບົນພື້ນຖານຄວາມໄວ້ເນື້ອເຊື່ອໃຈ, ເຄົາລົບເຊິ່ງກັນແລະກັນ, ມີຜົນປະໂຫຍດຮ່ວມກັນ ແລະ ໄດ້ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຫຼາຍລະດັບ. ການພົວພັນຮ່ວມມືສອງຝ່າຍກໍມີທ່າເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ການຈັດເກັບລາຍຮັບສ່ວຍສາອາກອນ 5 ປີຜ່ານມາເພີ່ມຂຶ້ນເຖິງ 91 ສ່ວນຮ້ອຍ. ໃນກອງປະຊຸມໃຫຍ່ ຜູ້ແທນຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ ຄັ້ງທີ 8 ທີ່ໄດ້ຈັດຂຶ້ນເມື່ອບໍ່ດົນມານີ້, ທ່ານ ວິໄນ ທິບດາລາ ເລຂາໜ່ວຍພັກສ່ວຍສາອາກອນ ປະຈຳນະຄອນຫຼວງວຽງຈັນ ໄດ້ກ່າວໃນບົດປະກອບຄຳເຫັນໃນຫົວຂໍ້ ການນຳພາຂອງພັກຕໍ່ວຽກງານຫັນເປັນທັນສະໄໝ ໃນການຈັດເກັບລາຍຮັບສ່ວຍສາອາກອນ, ໂດຍໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນ ໃນການນຳພາລະບົບທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ, ເຊິ່ງພາຍໃຕ້ການຊີ້ນຳນຳພາຂອງຄະນະພັກ ພະແນກການເງິນນະຄອນຫຼວງວຽງຈັນ ຕະຫຼອດໄລຍະ 5 ປີຜ່ານມາ, ຂະແໜງສ່ວຍສາອາກອນແມ່ນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັບເລັດເຂົ້າໃນການຄຸ້ມຄອງລາຍຮັບ, ເຊິ່ງເປັນເຄື່ອງມືຫຼັກໃນການຄຸ້ມຄອງຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຂອງລັດ, ສາກົນ ແລະ ບ້ານ. ນອກຈາກນີ້ ຍັງໄດ້ພັດທະນາລະບົບເຄື່ອງມືຕ່າງໆ ເຊັ່ນ ລະບົບຄຸ້ມຄອງລາຍຮັບຄ່າທຳນຽມທາງ, ລະບົບຄຸ້ມຄອງລາຍຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂທນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91 ສ່ວນຮ້ອຍ, ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານກວມອັດຕາເຖິງ 76 ສ່ວນຮ້ອຍຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94 ສ່ວນຮ້ອຍ. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງວຽງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນຫາໜີ້ສິນທີ່ຄ້າງມອບໃນລະບົບແທັບເລັດ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບເຂົ້າງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້ຜົນເສຍ ແລະ ນຳໄປປັບປຸງແກ້ໄຂ ເພື່ອຂໍທິດຊີ້ນຳຈາກຂັ້ນເທິງ. ເມືອງສັງທອງສະຫຼຸບວຽກງານປ້ອງກັນ ແລະ ແກ້ໄຂບັນຫາໄພພິບັດ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ແກ້ໄຂບັນຫາໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ. ພາຍໃຕ້ການເປັນປະທານຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການປົກຄອງເມືອງສັງທອງ. ໃນໂອກາດດັ່ງກ່າວ, ທ່ານ ບຸນມີ ອາສາ ຮັກສາການຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ ໄດ້ຕີລາຄາການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດໃນໄລຍະທີ່ຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ. ໃນໄລຍະ 1 ປີຜ່ານມາ, ເມືອງສັງທອງໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດຫ້າຄັ້ງ, ສົ່ງຜົນກະທົບຢູ່ທັງໝົດ 18 ບ້ານ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 420 ຄອບຄົວ, ມີສະມາຊິກໃນຄອບຄົວໄດ້ຮັບຜົນກະທົບຈຳນວນ 2,027 ຄົນ, ໃນນີ້ເສຍຫາຍ 100 ສ່ວນຮ້ອຍ ຈຳນວນສອງຫຼັງ. ນອກຈາກນີ້ຍັງສົ່ງຜົນກະທົບຕໍ່ເສັ້ນທາງສັນຈອນຕາມແຕ່ລະບ້ານ, ເສັ້ນທາງຮ່ອມ 21 ເສັ້ນ, ຂົວໜຶ່ງແຫ່ງ ແລະ ເນື້ອທີ່ທຳການຜະລິດຖືກກະທົບ 29,915 ເຮັກຕາ. ກອງປະຊຸມໄດ້ວາງທິດທາງເພີ່ມທະວີການປ້ອງກັນ, ການຄຸ້ມຄອງ ແລະ ຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ເຮັດໃຫ້ມີຜົນກະທົບ ແລະ ຜົນເສຍຫາຍໜ້ອຍລົງ, ຍົກສູງຕໍ່ຄວາມຮັບຜິດຊອບຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງ ແລະ ຂັ້ນບ້ານ. ພະແນກອຸດສາຫະກຳນະຄອນຫຼວງວຽງຈັນ ທຳລາຍສິນຄ້ານຳເຂົ້າ ແລະ ຈຳໜ່າຍບໍ່ຖືກຕ້ອງຕາມລະບຽບ. ໃນອາທິດທີ່ຜ່ານມາ, ຢູ່ທີ່ຫ້ອງການນິຄົມອຸດສາຫະກຳນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຈັດພິທີທຳລາຍສິນຄ້ານຳເຂົ້າ ແລະ ຈຳໜ່າຍບໍ່ຖືກຕ້ອງຕາມລະບຽບການ ປະເພດເບຍ ແລະ ຢາສູບ ລວມມູນຄ່າ 100 ກວ່າລ້ານກີບ, ໂດຍການເຂົ້າຮ່ວມຂອງທ່ານ ໄຊທິເດດ ອິນທະສອນ ຮອງຫົວໜ້າກົມການຄ້າພາຍໃນກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ມະໂນສັກ ໄຊສິລິກຸນ ຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະຜ່ານມາ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ໄດ້ສຸມໃສ່ລົງກວດກາບັນດາຫົວໜ່ວຍທຸລະກິດ, ຮ້ານຄ້າຂາຍຍົກ ແລະ ຂາຍຍ່ອຍ ທັງໝົດ 10 ຄັ້ງ, ເຊິ່ງໄດ້ກວດກາ 58 ຫົວໜ່ວຍ. ຜ່ານການກວດກາຕົວຈິງ, ພົບເຫັນສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍຈຳນວນ 12 ຫົວໜ່ວຍ, ປະກອບມີເບຍຈຳນວນ 300 ແກັດ, ຢາສູບຈຳນວນ 446 ຕຸດ, ລວມມູນຄ່າທັງໝົດ 111 ລ້ານ 9 ແສນກີບ. ສິນຄ້າດັ່ງກ່າວແມ່ນບໍ່ໄດ້ມີສະແຕັມເສຍພາສີ, ບໍ່ມີສະຫຼາກເປັນພາສາລາວ ແລະ ບໍ່ມີເລກທະບຽນອາຫານ ແລະ ຢາຢ່າງຖືກຕ້ອງ, ເຊິ່ງທາງເຈົ້າໜ້າທີ່ການຄ້າໄດ້ເຮັດບົດບັນທຶກກວດກາ ແລະ ຍຶດສິນຄ້າເພື່ອມາທຳລາຍຖິ້ມ, ພ້ອມທັງໄດ້ເຊີນຜູ້ນຳເຂົ້າ ແລະ ຈຳໜ່າຍເຂົ້າມາກ່າວເຕືອນ ແລະ ສຶກສາອົບຮົມຕາມລະບຽບການ. ການນຳເຂົ້າສິນຄ້າທີ່ບໍ່ຖືກຕ້ອງ ບໍ່ພຽງແຕ່ສົ່ງຜົນກະທົບຕໍ່ການເກັບລາຍຮັບງົບປະມານຂອງລັດເທົ່ານັ້ນ, ແຕ່ຍັງອາດຈະສົ່ງຜົນກະທົບຕໍ່ສຸຂະພາບຂອງຜູ້ບໍລິໂພກ ແລະ ສ້າງສະພາບແວດລ້ອມໃຫ້ມີການແຂ່ງຂັນທີ່ບໍ່ເປັນທຳ. ພ້ອມດຽວກັນນີ້, ທາງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ຮຽກຮ້ອງມາຍັງອຳນາດການປົກຄອງທ້ອງຖິ່ນ, ບ້ານ, ເມືອງ ແລະ ທຸກພາກສ່ວນໃນສັງຄົມ ຈົ່ງຊ່ວຍເປັນຫູເປັນຕາ ຫາກພົບເຫັນການລັກລອບການນຳເຂົ້າ ຫຼື ຈຳໜ່າຍສິນຄ້າບໍ່ຖືກຕ້ອງນອກລະບົບ, ແມ່ນໃຫ້ແຈ້ງເຈົ້າໜ້າທີ່ການຄ້າທຸກຂັ້ນ ເພື່ອກວດກາ ແລະ ກຳຈັດບໍ່ໃຫ້ສິນຄ້າດັ່ງກ່າວຈຳໜ່າຍໄດ້ຢູ່ນະຄອນຫຼວງວຽງຈັນຢ່າງເດັດຂາດ, ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ບໍລິໂພກ, ທັງເປັນການປົກປ້ອງຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງຕື່ມອີກ. ສູນກາງສະຫະພັນແມ່ຍິງລາວ ປະກາດການຈັດຕັ້ງ ແລະ ພະນັກງານນຳພາຄຸ້ມຄອງອອກຮັບອຸດໜູນບຳນານ. ວັນທີ 11 ພຶດສະພາ 2026, ສູນກາງສະຫະພັນແມ່ຍິງລາວ ໄດ້ຈັດພິທີປະກາດການຈັດຕັ້ງ ແລະ ພະນັກງານນຳພາຄຸ້ມຄອງອອກຮັບອຸດໜູນບຳນານ, ໃຫ້ກຽດເຂົ້າຮ່ວມໂດຍ ທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ຫ້ອງການ, ຄະນະກຳມາທິການ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນກາງສະຫະພັນແມ່ຍິງລາວ ສະບັບເລກທີ 34/ຄລສພ ລົງວັນທີ 20 ມີນາ 2026. ຫຼັງຈາກນັ້ນ, ທ່ານນາງ ທຳມາ ເພັດວິໄສ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດໃຫ້ພະນັກງານພັກການຮັບອຸດໜູນບຳນານຈຳນວນສອງທ່ານຄື ທ່ານນາງ ເລັກແສນ ຄຳວົງສາ ຄະນະປະຈຳພັກ ຫົວໜ້າກົມຈັດຕັ້ງ ແລະ ທ່ານນາງ ມະນີວອນ ຫຼວງສົມບັດ ຫົວໜ້າຫ້ອງການຄະນະກຳມາທິການແມ່ຍິງ ແລະ ເດັກ ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 2 ຈຳນວນສີ່ທ່ານ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານເປັນຮັກສາການແທນຫົວໜ້າກົມຈຳນວນໜຶ່ງທ່ານ, ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 3 ຈຳນວນສອງທ່ານ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 3 ຈຳນວນໜຶ່ງທ່ານ ແລະ ຜ່ານມະຕິຕົກລົງວ່າດ້ວຍການສັບຊ້ອນສະມາຊິກພັກ, ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາໜ່ວຍພັກຮາກຖານ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານເຄື່ອນໄຫວຂອງພະນັກງານທີ່ເຂົ້າຮັບອຸດໜູນບຳນານສອງທ່ານ ທີ່ໄດ້ເອົາໃຈໃສ່ສຸມທຸກສະຕິປັນຍາເຫື່ອແຮງເຂົ້າໃນການປະຕິບັດໜ້າທີ່ວຽກງານທີ່ພັກລັດ ກໍຄືການຈັດຕັ້ງສະຫະພັນແມ່ຍິງລາວມອບໃຫ້ຢ່າງມີຜົນສຳເລັດ. ພ້ອມນີ້ກໍຍັງໄດ້ຮຽກຮ້ອງໃຫ້ທັງສອງທ່ານສືບຕໍ່ເປັນແບບຢ່າງທີ່ດີ ໃຫ້ພະນັກງານລັດຖະກອນຮຸ່ນສືບທອດ, ພ້ອມທັງສືບຕໍ່ໃຫ້ຄຳແນະນຳທາງດ້ານບົດຮຽນ ແລະ ປະສົບການຕ່າງໆ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານຂອງສູນກາງສະຫະພັນແມ່ຍິງລາວ ໃຫ້ໜັກແໜ້ນ, ເຂັ້ມແຂງຍິ່ງຂຶ້ນເລື້ອຍໆ. ພ້ອມນີ້ ທ່ານຍັງໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ໃຫ້ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບຜິດຊອບ, ເສີມຂະຫຍາຍຄວາມຮູ້ຄວາມສາມາດ ເພື່ອສືບຕໍ່ພັດທະນາວຽກງານຂອງຕົນ ກໍຄືຂອງສູນກາງສະຫະພັນແມ່ຍິງລາວ ໃຫ້ມີບາດກ້າວຂະຫຍາຍຕົວໃໝ່ຢ່າງແຂງແຮງ. ທ່ານ ທອງສະຫວັນ ພົມວິຫານ ຕ້ອນຮັບເອກອັກຄະລັດຖະທູດສະວິດເຂົ້າຢ້ຽມອຳລາ. ໃນວັນທີ 11 ພຶດສະພານີ້ ຢູ່ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ເປໂດ ສະວາເລັນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສະຫະພັນສະວິດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ ແຫ່ງລາຊະອານາຈັກໄທ. ໃນໂອກາດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານ ເປໂດ ສະວາເລັນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຕະຫຼອດໄລຍະເວລາເກືອບ 3 ປີທີ່ຜ່ານມາ, ທ່ານໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນທະລັດສະວິດ. ພ້ອມດຽວກັນນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈຢ່າງຈິງໃຈ ມາຍັງລັດຖະບານ ແລະ ປະຊາຊົນສະວິດ ທີ່ໄດ້ໃຫ້ການຊ່ວຍເຫຼືອແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ໂອກາດດຽວກັນນີ້, ທ່ານ ເປໂດ ສະວາເລັນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ໄດ້ສະແດງຄວາມຂອບໃຈຕໍ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ຢືນຢັນວ່າ ສະຫະພັນທະລັດສະວິດຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດລາວ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດລາວ ແລະ ສະຫະພັນທະວິດ ເຊິ່ງໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 4 ກັນຍາ 1963. ຕະຫຼອດໄລຍະ 60 ປີກວ່າທີ່ຜ່ານມາ, ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືອັນດີລະຫວ່າງສອງປະເທດ ໄດ້ຮັບການເສີມຂະຫຍາຍເປັນກ້າວໆມາ ແລະ ເປັນພື້ນຖານອັນເຂັ້ມແຂງໃຫ້ແກ່ການຮັດແໜ້ນການພົວພັນຮ່ວມມືສອງຝ່າຍ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. IMF ລາຍງານໄດ້ຢັ້ງຢືນຄວາມເຂັ້ມແຂງ ເຖິງວ່າຈະມີຄວາມສ່ຽງດ້ານພູມິສາດການເມືອງ. ກອງທຶນເງິນສາກົນໄດ້ເປີດເຜີຍໃນທ້າຍອາທິດທີ່ຜ່ານມາວ່າ ຄະນະກຳມະການບໍລິຫານຄາດຄະເນວ່າ IMF ຈະມີລາຍໄດ້ສຸດທິປະມານ 2.5 ຕື້ໂດລາໃນປີງົບປະມານ 2026 ຫຼັງຈາກສຳເລັດການທົບທວນລາຍໄດ້ປະຈຳປີ ສຳລັບງວດສິ້ນສຸດວັນທີ 30 ເມສາ 2026. IMF ລະບຸວ່າ ເຖິງວ່າທ່າອ່ຽງລາຍໄດ້ຍັງເຂັ້ມແຂງ, ແຕ່ຍັງປະເຊີນກັບຄວາມບໍ່ແນ່ນອນສູງຈາກຄວາມສ່ຽງທາງພູມິສາດການເມືອງ ແລະ ຄ ວາມຜັນຜວນໃນຕະຫຼາດເງິນໂລກ. ໃນຂະນະດຽວກັນ, IMF ຄາດວ່າເງິນສຳຮອງເພື່ອຄວາມປອດໄພທາງການເງິນ, ເຊິ່ງໃຊ້ເປັນຕົວປ້ອງກັນຄວາມສ່ຽງດ້ານສິນເຊື່ອ, ລາຍໄດ້ ແລະ ຄວາມສ່ຽງທາງດ້ານການເງິນອື່ນໆ ຈະເພີ່ມຂຶ້ນ 35.9 ຕື້ໂດລາໃນທ້າຍປີງົບປະມານ 2026 ເຊິ່ງສູງກວ່າເປົ້າໃນໄລຍະກາງຂອງກອງທຶນ. ກວາງຊີເປັນແຂວງຊັ້ນນຳພັດທະນາລະບົບ AI. ໃນຊຸມປີມໍ່ໆມານີ້, ກວາງຊີໄດ້ເລັ່ງການກໍ່ສ້າງລະບົບອຸດສາຫະກຳທີ່ທັນສະໄໝ, ຂັບເຄື່ອນດ້ວຍລະບົບນະວັດຕະກຳເຕັກໂນໂລຊີ, ເຊິ່ງສົ່ງຜົນໃຫ້ເກີດຖານການຜະລິດອຸດສາຫະກຳໃໝ່ທັງໝົດ. ເສັ້ນທາງການພັດທະນາທີ່ແຕກຕ່າງຂອງການຄົ້ນຄວ້າພັດທະນາໃນປັກກິ່ງ, ຊຽງໄຮ້ ແລະ ກວາງໂຈວ, ບວກກັບການເຊື່ອມໂຍງໃນກວາງຊີ ບວກກັບການນຳໃຊ້ໃນອາຊຽນ ໄດ້ຊ່ວຍໃຫ້ກວາງຊີໂດດເດັ່ນໃນຂະແໜງການທີ່ພົ້ນເດັ່ນຂຶ້ນດ້ານປັນຍາປະດິດ. ໃນປີ 2025 ມູນຄ່າຜົນຜະລິດຂອງຫຼັກການອຸດສາຫະກຳ AI ໃນຂະແໜງອຸດສາຫະກຳຂອງກວາງຊີມີເຖິງ 89 ຕື້ຢວນ ແລະ ສ້າງກອງທຶນອຸດສາຫະກຳ 10 ຕື້ຢວນ ເພື່ອສຸມໃສ່ການພັດທະນາຜົນຜະລິດໃໝ່ທີ່ນຳພາໂດຍ AI. ຂ່າວພະຍາກອນອາກາດປະຈຳວັນທີ 13 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 16 ຫາ 27 ອົງສາ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 30 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 20 ຫາ 21 ອົງສາ. ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 22 ຫາ 32 ອົງສາ. ພ້ອມມີຝົນຕົກເປັນບາງບ່ອນ ແລະ ມີເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 24 ຫາ 36 ອົງສາ. ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 24 ຫາ 36 ອົງສາ. ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 27 ຫາ 38 ອົງສາ. ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 20 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 19 ຫາ 35 ອົງສາ. ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 23 ຫາ 37 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ຫາ 30 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 37 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ. ຈະມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 18 ຫາ 39 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ຫາ 30 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 28 ຫາ 39 ອົງສາ. ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 19 ຫາ 39 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 28 ຫາ 39 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.